ຕ່ກີ້ແຕ່ກ່ອນມີກະຕ່າຍໂຕໜຶ່ງທີ່ອາໄສຢູ່ໃນປ່າແຫ່ງໜຶ່ງ ແລະ ທຸກບ່ອນທີ່ກະຕ່າຍໂຕນັ້ນໄປ, ມັນມັກຈະເວົ້າໂອ້ອວດວ່າໂຕເອງແລ່ນໄວກວ່າໝູ່ຢູ່ໃນປ່າແຫ່ງນີ້. ແລະ ເມື່ອສັດຕ່າງໆຢູ່ໃນປ່າໄດ້ຍິນຄຳເວົ້າແບບນີ້ທຸກໆມື້ ກໍເຮັດໃຫ້ເກີດຄວາມລຳຄານ ແລ້ວຄິດຢາກຫາຜູ້ທີ່ຈະມາເອົາຊະນະກະຕ່າຍໂຕນັ້ນ ເພື່ອເຮັດໃຫ້ກະຕ່າຍໂຕນັ້ນເຊົາເວົ້າ. ເມື່ອເລື່ອງລາວນີ້ໄດ້ແຜ່ລາມອອກໄປ ເຮັດໃຫ້ໄປເຂົ້າຫູຂອງເຕົ່າໂຕໜຶ່ງ, ເຮັດໃຫ້ເຕົ່າໂຕນັ້ນຄິດຢາກຈະແຂ່ງຂັນກັບກະຕ່າຍ. ມື້ໜຶ່ງເຕົ່າໂຕນັ້ນກໍໄດ້ເດີນທາງມາຫາກະຕ່າຍ. ພໍເມື່ອຮອດບ່ອນທີ່ກະຕ່າຍໂຕນັ້ນອາໄສຢູ່, ມັນກໍໄດ້ພົບກັບກະຕ່າຍ. ແລ້ວເຕົ່າໂຕນັ້ນກໍເລີຍເວົ້າຂຶ້ນວ່າ, ເຈົ້າຢູ່ບ່ອນນີ້ເອງເນາະ, ຂ້ອຍນຳຫາຈົນເມື່ອຍ. ກະຕ່າຍໂຕນັ້ນເລີຍຖາມກັບຄືນໄປວ່າ, ເຈົ້ານຳຫາຂ້ອຍເຮັດຫຍັງ? ເຕົ່າຕອບວ່າ, ຂ້ອຍຢາກແລ່ນແຂ່ງຂັນກັບເຈົ້າ. ຂ້ອຍໄດ້ຍິນເຂົາເວົ້າວ່າ ເຈົ້າຄິດວ່າເຈົ້າເປັນຜູ້ທີ່ແລ່ນໄວກວ່າໝູ່ຢູ່ໃນປ່າແຫ່ງນີ້, ແຕ່ເພື່ອຄວາມແນ່ໃຈ, ຂ້ອຍຢາກລອງແລ່ນແຂ່ງຂັນກັບເຈົ້າເບິ່ງ ວ່າໃຜເປັນຜູ້ທີ່ແລ່ນໄວທີ່ສຸດກັນແທ້ຢູ່ໃນປ່າແຫ່ງນີ້. ເມື່ອກະຕ່າຍໄດ້ຍິນແນວນັ້ນ, ມັນກໍຫົວຂຶ້ນ ແລ້ວເວົ້າວ່າ, ເຈົ້ານີ້ບໍທີ່ຈະມາເອົາຊະນະຂ້ອຍ? ຂ້ອຍວ່າຊາມຈະໄດ້ກ້າວໜຶ່ງ, ຂ້ອຍຄືຊິແລ່ນຮອດເສັ້ນໄຊກ່ອນເຈົ້າແລ້ວ. ຂະໜາດສັດທີ່ແລ່ນໄວກວ່າໝູ່ຢູ່ໃນປ່າແຫ່ງນີ້ ຍັງບໍ່ສາມາດເອົາຊະນະຂ້ອຍໄດ້. ເຕົ່າກໍເວົ້າວ່າ, ຖ້າເຮົາບໍ່ລອງແຂ່ງຂັນກັນເບິ່ງ, ເຮົາກໍບໍ່ສາມາດຮູ້ໄດ້ດອກວ່າໃຜຈະເປັນຜູ້ຊະນະ. ກະຕ່າຍກໍຕອບກັບຄືນໄປວ່າ, ໄດ້, ຂ້ອຍຊິແລ່ນແຂ່ງກັບເຈົ້າ, ຕຽມໂຕໃຫ້ພ້ອມກໍແລ້ວກັນ. ເມື່ອທັງສອງຕົກລົງກັນໄດ້ແລ້ວ, ຕ່າງຝ່າຍກໍຕ່າງແຍກຍ້າຍກັນອອກໄປ. ເມື່ອຂ່າວນີ້ຫຼັ່ງໄປທົ່ວປ່າ, ເຮັດໃຫ້ສັດຕ່າງໆຢູ່ໃນປ່າຕ່າງກໍຄິດວ່າເຕົ່າຈະບໍ່ສາມາດເອົາຊະນະກະຕ່າຍໄດ້, ແຕ່ເຕົ່າກໍບໍ່ໄດ້ສົນໃຈກັບຄຳເວົ້າເຫຼົ່ານັ້ນ ແລະ ຕັ້ງໜ້າທີ່ຈະແຂ່ງຂັນຕໍ່ໄປ. ພໍເມື່ອຮອດມື້ອື່ນຕອນເຊົ້າ, ເຕົ່າກໍໄດ້ມາກຽມທ່າແຂ່ງຂັນ ແລະ ທັນໃດນັ້ນກະຕ່າຍກໍໄດ້ມາຮອດບ່ອນແຂ່ງຂັນ. ຫາກໃຜເປັນຜູ້ທີ່ແລ່ນໄປຮອດເສັ້ນໄຊກ່ອນເປັນຜູ້ທຳອິດ, ຜູ້ນັ້ນຈະເປັນຜູ້ຊະນະ. ເມື່ອທັງສອງກຽມໂຕຂັ້ນສຸດທ້າຍຮຽບຮ້ອຍແລ້ວ, ກໍພ້ອມທີ່ຈະອອກແຂ່ງຂັນ. ເມື່ອການແຂ່ງຂັນໄດ້ເລີ່ມຂຶ້ນ, ກະຕ່າຍພຸ່ງໂຕອອກໄປໄວປານກັບລູກສອນ, ແຕ່ກົງກັນຂ້າມກັບເຕົ່າທີ່ຄ່ອຍຍ່າງໄປຢ່າງຊ້າໆ. ສັດຕ່າງໆທີ່ມາເບິ່ງການແຂ່ງຂັນກໍຄິດວ່າເຕົ່າຄົງຊິແພ້ກະຕ່າຍຢ່າງແນ່ນອນ. ຫຼັງຈາກການແຂ່ງຂັນເລີ່ມໄປໄດ້ດົນເຕີບ, ກະຕ່າຍໄດ້ຢຸດພັກ ແລ້ວແນມກັບຄືນມາຫາເຕົ່າ, ແຕ່ກໍບໍ່ເຫັນຫຍັງເລີຍ ແລະ ກະຕ່າຍຈຶ່ງໄດ້ອອກແລ່ນຕໍ່ໄປອີກ. ພໍເມື່ອກະຕ່າຍແລ່ນເກືອບຮອດເສັ້ນໄຊແລ້ວ, ແຕ່ມັນກໍໄດ້ຢຸດພັກແລ້ວຄິດວ່າໃຫ້ເຕົ່າແລ່ນມາຮອດໃກ້ໆກ່ອນ ຈຶ່ງຄ່ອຍແລ່ນອອກໄປກໍໄດ້. ດັ່ງນັ້ນມັນຈຶ່ງໄດ້ຢຸດນັ່ງພັກຢູ່ກ້ອງຕົ້ນໄມ້ແຫ່ງໜຶ່ງ, ແຕ່ທັນໃດນັ້ນມັນພັດເຜີນອນຫຼັບໄປ. ແຕ່ກົງກັນຂ້າມກັບເຕົ່າທີ່ຕັ້ງໜ້າແຂ່ງຂັນຕໍ່ໄປໂດຍທີ່ບໍ່ມີການຢຸດພັກ ແລະ ໃນທີ່ສຸດເຕົ່າກໍສາມາດແລ່ນທັນກະຕ່າຍໄດ້. ມັນແນມເຫັນກະຕ່າຍກຳລັງນອນຢູ່, ແຕ່ເຕົ່າກໍບໍ່ໄດ້ສົນໃຈ ແລະ ຕັ້ງໜ້າແຂ່ງຂັນຕໍ່ໄປ. ທັນໃດນັ້ນກະຕ່າຍກໍໄດ້ຕື່ນຂຶ້ນມາ ແລ້ວແນມກັບໄປທາງຫຼັງ, ແຕ່ກັບບໍ່ເຫັນຫຍັງແລ້ວ. ມັນຄິດວ່າເຕົ່າຄົງຊິຍອມແພ້ ແລະ ເຊົາແຂ່ງຂັນໄປແລ້ວ. ແຕ່ພໍເມື່ອມັນແນມໄປທີ່ເສັ້ນໄຊ, ກັບເຫັນເຕົ່າກຳລັງຈະກ້າວເຂົ້າສູ່ເສັ້ນໄຊ. ມັນໃຊ້ທຸກກຳລັງແຮງຂອງຕົນທີ່ຍັງເຫຼືອຢູ່ ເພື່ອແລ່ນໃຫ້ແຊງເຕົ່າໄປໃຫ້ໄດ້. ແຕ່ມັນກໍສາຍໄປແລ້ວ, ເນື່ອງຈາກວ່າເຕົ່າໄດ້ກ້າວເຂົ້າສູ່ເສັ້ນໄຊໄປທີ່ຮຽບຮ້ອຍແລ້ວ. ສັດຕ່າງໆກໍພາກັນດີໃຈ, ກັບກັນກັບກະຕ່າຍໂຕນັ້ນທີ່ໄດ້ແຕ່ຢືນໂສກເສົ້າ ແລະ ເສຍໃຈກັບສິ່ງທີ່ເກີດຂຶ້ນ. ນິທານເລື່ອງນີ້ສອນໃຫ້ຮູ້ວ່າ ບໍ່ວ່າເຈົ້າຈະແມ່ນໃຜ, ບໍ່ວ່າເຮົາຈະເຮັດຫຍັງ ຫຼື ເຮັດສິ່ງໃດກໍຕາມ, ຖ້າເຮົາເຊື່ອໝັ້ນໃນຄວາມສາມາດຂອງຕົນເອງ, ເຊື່ອໝັ້ນວ່າຕົນເອງສາມາດເຮັດໄດ້, ມີຄວາມດຸໝັ່ນ, ອົດທົນ, ພະຍາຍາມ ແລະ ຕັ້ງໃຈໃນສິ່ງທີ່ເຮັດ, ເຮັດແທ້ທຳຈິງ ແລະ ບໍ່ເຮັດກັບດິນ. ທໍ້ໄດ້ແຕ່ຫ້າມຖອຍ. ບໍ່ວ່າຄົນອື່ນຈະເບິ່ງວ່າມັນບໍ່ມີທາງເປັນໄປໄດ້, ບໍ່ວ່າຄົນອື່ນຈະບອກວ່າເຮົາບໍ່ສາມາດເຮັດໄດ້, ບໍ່ວ່າຄົນອື່ນຈະເວົ້າດູຖູກ, ເວົ້າໝິ່ນປະໝາດຢຽບຢ່າມເຮົາສ່ຳໃດກໍຕາມ, ເຮົາອາດຈະໄປໄດ້ຊ້າກວ່າຄົນອື່ນ ຍ້ອນຕົ້ນທຶນຊີວິດທີ່ແຕກຕ່າງກັນ. ແຕ່ຖ້າເຮົາໄປໂດຍບໍ່ມີວັນຢຸດນິ່ງ, ເຊື່ອວ່າມື້ໜຶ່ງເຮົາຈະຕ້ອງສາມາດໄປເຖິງເປົ້າໝາຍທີ່ເຮົາຕັ້ງໄວ້. ເຮົາຕ້ອງປະສົບຜົນສຳເລັດໃນສິ່ງທີ່ເຮົາຕ້ອງການໄດ້ຢ່າງແນ່ນອນ. ບຸກຄົນຕ່າງໆທີ່ເວົ້າໃຫ້ເຮົານັ້ນ, ເຂົາບໍ່ໄດ້ເຂົ້າໃຈຄວາມຕັ້ງໃຈຂອງເຮົາ. ບໍ່ມີບຸກຄົນໃດທີ່ຈະເຂົ້າໃຈເຈົ້ານອກຈາກໂຕຂອງເຈົ້າເອງ. ເກັບເອົາທຸກຄຳໝິ່ນປະໝາດຢຽບຢ່າມເຫຼົ່ານັ້ນມາເປັນແຮງຜັກດັນໃຫ້ກັບຕົນເອງ. ນຳເອົາທຸກໄຊຊະນະ ແລະ ຜົນສຳເລັດມາລົບຄຳໝິ່ນປະໝາດເຫຼົ່ານັ້ນ. ທຸກຜົນສຳເລັດມີໄວ້ໃຫ້ກັບບຸກຄົນທີ່ຕັ້ງໃຈ ແລະ ບໍ່ຍອມແພ້. ປຽບດັ່ງກັບເຕົ່າໂຕນັ້ນທີ່ສາມາດເອົາຊະນະກະຕ່າຍໄດ້ ທັງໆທີ່ບໍ່ມີໃຜຄິດວ່າຈະເປັນໄປໄດ້. ແຕ່ເຕົ່າກໍສາມາດເຮັດໄດ້ຍ້ອນຄວາມຕັ້ງໃຈ ແລະ ບໍ່ຍອມແພ້. ແຕ່ກົງກັນຂ້າມ, ຖ້າເຈົ້າເປັນຄົນທີ່ມີຄວາມຮູ້ຢູ່ແລ້ວ, ເປັນຄົນທີ່ມີຄວາມສາມາດຢູ່ແລ້ວ, ແຕ່ກັບນຳໄປໃຊ້ໃນທາງທີ່ບໍ່ຖືກ, ນຳໄປໃຊ້ໃນສິ່ງທີ່ບໍ່ຖືກຕ້ອງ, ມັນກໍບໍ່ມີຄວາມໝາຍ ແລະ ບໍ່ມີຄຸນປະໂຫຍດຫຍັງ. ແທນທີ່ຈະນຳເອົາຄວາມສາມາດເຫຼົ່ານັ້ນໄປໝູນໃຊ້ໃຫ້ເກີດປະໂຫຍດແກ່ຕົນເອງ, ຄອບຄົວ, ສັງຄົມ ຫຼື ບຸກຄົນທີ່ຢູ່ອ້ອມຂ້າງ, ແຕ່ກັບເປັນວ່ານຳຜົນເສຍມາສູ່ຕົນເອງ, ຄອບຄົວ, ສັງຄົມ ແລະ ຄົນອ້ອມຂ້າງຕ່າງໆ. ການທີ່ເວົ້າໂອ້ອວດ ແລະ ຫຼົງໄຫຼໃນຄວາມສາມາດຂອງຕົນເອງຈົນເກີນໄປ ຈະສ້າງຈຸດອ່ອນໃຫ້ກັບຕົນເອງ. ການຖືເບົາ ແລະ ຂາດຄວາມຮັບຜິດຊອບໃນໜ້າທີ່ວຽກງານ, ເຮັດຫຼາຍສິ່ງຫຼາຍຢ່າງແຕ່ບໍ່ມີອັນໃດປະສົບຜົນສຳເລັດ ກໍບໍ່ມີຄວາມໝາຍ. ເຮັດຢ່າງດຽວແຕ່ປະສົບຜົນສຳເລັດຍັງຊິດີກວ່າ. ຢ່າໃຊ້ຊີວິດດ້ວຍຄວາມປະໝາດ, ຂາດສະຕິ. ຍິ່ງເຈົ້າປະໝາດຄູ່ແຂ່ງຫຼາຍເທົ່າໃດ, ເຈົ້າກໍຍິ່ງມີໂອກາດໜ້ອຍລົງທີ່ຈະຊະນະຄູ່ແຂ່ງ. ປຽບດັ່ງກັບກະຕ່າຍໂຕນັ້ນທີ່ບໍ່ສາມາດເອົາຊະນະເຕົ່າໄດ້ ຍ້ອນຄວາມປະໝາດ ແລະ ຂາດຄວາມຮັບຜິດຊອບໃນສິ່ງທີ່ຕົນເອງເຮັດ. ດັ່ງນັ້ນ, ຈົ່ງຈື່ໄວ້ວ່າ ຢ່າໃຊ້ຊີວິດດ້ວຍຄວາມປະໝາດ, ເພາະພຽງແຕ່ສ່ຽວວິນາທີຂອງຄວາມຜິດພາດ, ເຈົ້າກໍບໍ່ອາດກັບຄືນໄປແກ້ໄຂມັນໄດ້.